ນີ້ຄືການໃຊ້ຊີວິດຢູ່ໃນບ້ານສວນຂອງຂ້ອຍເດີ ປະມານນີ້ເນາະ ແຕ່ລະມື້ແຕ່ລະວັນກະ ໝາກແຂ້ງກັບນີ້ ເຂົ້າຜັດເນາະ ກິນງ່າຍໆ ເຂົ້າຜັດແລ້ວມີໜັງງົວ. ນີ້ຄືການໃຊ້ຊີວິດຢູ່ໃນບ້ານສວນຂອງຂ້ອຍເດີ ປະມານນີ້ເນາະ ແຕ່ລະມື້ແຕ່ລະວັນກະ ຕອນນີ້ກຳລັງອຸ່ນແກງຢູ່ ພໍດີມັນອຸ່ນແລ້ວແຫຼະ ແກງທີ່ເຮົາແກງໄວ້ແຕ່ມື້ສວຍນີ້ເນາະ ກິນບໍ່ໝົດ ເຮົາກໍເລີຍອຸ່ນນະ. ຫຼັງຈາກທີ່ກິນເຂົ້າອີ່ມແລ້ວ ຂ້ອຍກໍຊິອອກໄປລົງຄລິບເນາະ ຫ່າງຈາກສວນນີ້ປະມານ 1 ກິໂລ ໄປຫາບ່ອນທີ່ມີສັນຍານອິນເຕີເນັດ ແລ້ວຈຶ່ງຈະລົງໄດ້ທຸກຄົນ. ນີ້ສຳລັບອາຫານຢູ່ບ້ານສວນຂອງເຮົາເນາະ ກໍງ່າຍໆ ນີ້ ຕົວນີ້ແກງຜັກກາດໃສ່ຊີ້ນໝູ ແລ້ວກໍມີກ້ວຍ ແລ້ວກໍມີປີ້ງຊີ້ນ ເຫັນບໍ່? ນີ້ ກິນງ່າຍໆຄົນດຽວ ກັບເຂົ້າ ມີແຈ່ວເດ້ນີ້ ສອງສາມຢ່າງ ສອງຢ່າງ ກິນງ່າຍໆທຸກຄົນ. ນີ້ຜັກກາດກໍເກັບມາຈາກສວນເນາະ ນີ້ແມ່ຫວ່ານໄວ້ໄດ້ກິນແລ້ວເດ້. ນີ້ປະມານນີ້ ກິນຄົນດຽວທຸກຄົນ ງ່າຍໆ. ພໍດີແບບວ່າບໍ່ມີຕາກ້ອງກໍຈະລຳບາກໜ້ອຍໜຶ່ງ. ກິນງ່າຍໆ ຢູ່ງ່າຍໆ ແບບນີ້ແຫຼະ. ຟັງສຽງຈັກ ສຽງແມ່ນຫຍັງກໍຮູ້ ສຽງນົກ ສຽງໜູ ສຽງແມ່ນຫຍັງຮ້ອງ. ຮູ້ສຶກວ່າແບບວ່າຟ້າມືດຄຶ້ມເນາະ ຄືໄດ້ວ່າພາຍຸກຳລັງຈະມາຄືນນີ້. ບໍ່ແນ່ໃຈວ່າມັນຊິມາບໍ່ ບໍ່ມາບໍ່ ບໍ່ຮູ້. ຖ້າວ່າມັນມາກໍ ໂອ້ ອັນຕະລາຍ ຢ້ານນະ ບໍ່ແມ່ນອັນຕະລາຍ. ເວລາພາຍຸມານີ້ຢ້ານ ຝົນຕົກແດ່ ຟ້າຮ້ອງເນາະ. ດຽວຊິກິນເຂົ້າກັນພີ່ນ້ອງ. ທຸກຄົນ ຕອນນີ້ກະກິນເຂົ້າອີ່ມເປັນທີ່ລຽບຮ້ອຍແລ້ວເນາະ. ຕໍ່ໄປສິ່ງທີ່ຂ້ອຍຕ້ອງໄດ້ເຮັດກໍຄືອາບນ້ຳ. ເນື່ອງຈາກວ່າເຮົາຍັງບໍ່ທັນໄດ້ເຮັດຫ້ອງນ້ຳເທື່ອ ກໍເລີຍຕ້ອງໄດ້ລົງໄປອາບທີ່ນ້ຳຫ້ວຍເດີທຸກຄົນເດີ. ບັນຍາກາດຊິວໆ ຄົນດຽວ ຟັງສຽງນົກສຽງໜູ ສຽງຈິ້ງຫຼີດຮ້ອງນີ້ແຫຼະ. ທຳມະຊາດລ້ວນໆ ພີ່ນ້ອງ. ເຮົາຕ້ອງໄດ້ມາອາບນ້ຳຫ້ວຍນີ້. ມີກະໂບຍ ຄືຮູ້ສຶກວ່າມີປານ້ອຍຫຼາຍໆ ເຫັນບໍ່? ປາຊິວເດ້ທຸກຄົນ ອາຫານທັງນັ້ນ. ໂອ້ ໄປເຊໃຫ້ທຸກຄົນໄດ້ເບິ່ງກັນເດີ. ເຫັນບໍ່? ອາຫານລ້ວນໆ. ໂອ້ ເອົາສະວິງມາຕັກເອົາໄປຂົ້ວ ພີ່ນ້ອງເອີຍ. ອຸດົມສົມບູນ ມີປານ້ອຍຫຼາຍ. ໂອ້ ເຫັນບໍ່? ນີ້ຄືນ້ຳທຳມະຊາດ ນ້ຳຫ້ວຍ ນ້ຳຫ້ວຍ. ໂອ້ຍ ສະບູ ມັນຈະລຳບາກໜ້ອຍໜຶ່ງ ຄືເຮົາບໍ່ມີຕາກ້ອງ ຂ້ອຍກໍເລີຍວ່າເອົາຂາຕັ້ງກ້ອງເນາະ ຈັບເອົາ ມາຕັ້ງ. ດຽວປະມານເດືອນໜ້າພຸ້ນແຫຼະຈຶ່ງແລ້ວເນາະ ຫ້ອງນ້ຳ ຍັງບໍ່ທັນໄດ້ເຮັດຫ້ອງນ້ຳເທື່ອ ເພາະວ່າຫຼາຍໆຢ່າງຊິເຮັດພ້ອມດຽວກັນເລີຍກໍມັນບໍ່ໄດ້ຫັ້ນນະ ຕ້ອງໄດ້ໃຊ້ງົບເດ້ພີ່ນ້ອງເອີຍ. ມາພະແງເລເມຍນີໂອ ແດມາຢາຊົມຈໍ ອຸມຈິອຸມຈຳດຸມຈາແລບໍ່ແງ ອຸມແຢແຢແງມີ ອາດູນໍອາແມຊູ ຊູໜຶ່ງກາເບຍ ອາໂດ ອາຊີ. ນີ້ ກ່ອນນີ້ວ່າບໍ່ມີຫຍັງກິນ ເຮົາກໍເອົາສະວິງມາຕັກເອົາປານີ້ ຢູ່ນ້ຳຫ້ວຍນີ້ກິນກໍໄດ້ນີ້ ເຫັນບໍ່? ປາ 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 ນີ້ສະອອນ ສະອອນທຳມະຊາດ ພີ່ນ້ອງເອີຍ ອຸດົມສົມບູນ. ຄັບ ຮຽບຮ້ອຍ. ບັນຍາກາດແບບວ່າຍ້ອນຍຸກ ຍ້ອນຍຸກເມື່ອປະມານ 20-30 ປີທີ່ແລ້ວນະ ມັນຈະມີກິ່ນອາຍປະມານນັ້ນທຸກຄົນ. ຂ້ອຍມັກແບບນີ້ເນາະ ບໍ່ໝາຍຄວາມວ່າຂ້ອຍຊິຍ້ອນເວລາກັບໄປ ໄປຢູ່ຈຸດທີ່ພຸ້ນເນາະ ປະມານ 20-30 ປີຫຼັງ ພຽງແຕ່ວ່າຂ້ອຍມັກບັນຍາກາດແບບນີ້ນະ. ມັນເປັນການໄດ້ຍ້ອນຄວາມຊົງຈຳ. ສະໄໝນັ້ນບໍ່ມີຫຍັງ ເຄື່ອງມືສື່ສານຢ່າງດຽວຄືວິທະຍຸ ນອນນາກັບພໍ່ເນາະ ເປັນເຄື່ອງມືສື່ສານອັນດຽວທີ່ຂ້ອຍມັກຟັງເພງຜ່ານລາຍການວິທະຍຸໃນເມື່ອກ່ອນເນາະ. ນີ້ ຕອນນີ້ເຮົາກໍຊັກ ນີ້ ຊັກໂກໂປ ນີ້ຄືໂຊລາເຊວເດີທຸກຄົນເດີ. ມື້ນີ້ເຮົາຕ້ອງ ນີ້ ຫ້ອງນອນເຮົາຫາກໍເທພື້ນໄປ ເທພື້ນແບບວ່າຂີ້ຄ້ານປູກະເບື້ອງຫັ້ນນະ ປູກະເບື້ອງໜ້າຈະຍາກຢູ່ ເພາະວ່າບໍ່ມີໂຕຕັດກະເບື້ອງຫັ້ນນະ ບໍ່ມີໄຟເນາະ. ອາຄານ້ອຍ ນີ້ ນີ້ເຮົາກໍເລີຍວ່າໄດ້ຜູກເປ້ນອນເອົາຢູ່ພີ້. ຜ້າເສື່ອ ມີສາດ ມີໝົດທຸກຢ່າງ ອຸປະກອນເຕັມ. ເຮົາຊິຜູກເປ້ນອນເນາະຄືນນີ້ ເພາະວ່າຍັງບໍ່ແລ້ວເທື່ອ. ຄຳວັນເພິ່ນມາເທພື້ນມື້ນີ້ ຂັດມັນ ຂັດມັນ. ໂອເຄ ນຸ່ງເຄື່ອງແປັບໜຶ່ງພີ່ນ້ອງເອີຍ. ຫຼັງຈາກອາບນ້ຳແລ້ວ ເຮົາກໍຊິລົງໄປພຸ້ນ ຢ່າງທີ່ຂ້ອຍບອກໄປເນາະ ເຮົາຊິລົງໄປລົງຄລິບເນາະ ລົງຄລິບວິດີໂອໃຫ້ FC ທຸກຄົນໄດ້ຮັບໄດ້ຊົມນຳກັນ. ເນື່ອງຈາກວ່າຈຸດທີ່ເຮົາຢູ່ ເຮົາບໍ່ມີສັນຍານ ເຮົາບອກຕະຫຼອດເນາະ ບໍ່ມີສັນຍານພີ່ນ້ອງເອີຍ. ໂອເຄ ທຸກຄົນເນາະ ຕອນນີ້ເຮົາຊິຂີ່ລົດລົງໄປລົງຄລິບໜ້ອຍໜຶ່ງ. ດຽວເຈີກັນມື້ອື່ນເຊົ້າເດີພີ່ນ້ອງເດີ. ນີ້ເຮົາຢາກໃຫ້ເຫັນທຸກແຈທຸກມຸມ ຫຼືວ່າທຸກກິດຈະກຳທີ່ເຮົາເຮັດຢູ່ໃນສວນເນາະ ເຮັດຫຍັງແດ່ນະ ໃຫ້ FC ທຸກຄົນໄດ້ເຫັນກັນ. ໂອເຄ ເຈີກັນມື້ອື່ນເຊົ້າ ເຮົາຊິເດີນທາງໄປພຸ້ນເນາະ ລ່ອງຫ້ວຍໄປປະມານ 1 ກິໂລ. ໂອເຄ. ສະບາຍດີ ເຊົ້າວັນໃໝ່ເນາະ. ທີ່ຈິງກໍບໍ່ແມ່ນຕອນເຊົ້າເລີຍແຫຼະ ມັນເປັນຕອນສວຍເລີຍແຫຼະ ປະມານ 9 ໂມງແລ້ວເນາະ. ແຕ່ວ່າເຮົາບໍ່ໄດ້ຖ່າຍນີ້ ເຮົາໄປເກັບອັນນີ້ມາ ເອົານົກນ້ອຍໂຕໜຶ່ງ ບໍ່ວ່າກັນ. ນີ້ ຝົນຕົກພີ່ນ້ອງ ຝົນຕົກແລ້ວກໍຕື່ນສວຍໜ້ອຍໜຶ່ງ ແລ້ວກໍໄປເກັບໝາກແຂ້ງ ແລ້ວກໍໄປເອົານີ້ ເຈົ້າຕົວນ້ອຍ ຕົວນົກນ້ອຍໂຕໜຶ່ງ ແລ້ວກໍດັງໄຟປະແລ້ວ. ຕອນນີ້ເຮົາຊິຂົ້ວໂຕນີ້ກິນເນາະ. ໂອເຄພີ່ນ້ອງ ນີ້ ກ່ອນອື່ນເຮົາເຮັດເຂົ້າຜັດກ່ອນ. ເຂົ້າຜັດເຂົ້າທີ່ເຮົາເຈົ້າມື້ຄືນນີ້ບໍ່ໝົດ ເຮົາກໍຊິເຮັດເຂົ້າຜັດເນາະ ບໍ່ໃຫ້ເສຍ. ຝົນຕົກດັງໄຟຍາກພີ່ນ້ອງເອີຍ. ນີ້ແຫຼະ ຊິວໆ. ນີ້ ອາຫານມື້ນີ້ເຮົາຊິຂົ້ວໝາກແຂ້ງກິນເດີ. ບິດເອົາເປັນໝາກ ເປັນໝາກມັນຕົວນີ້ອອກໄປ ແລ້ວກໍເອົາກ້ານມັນອອກ. ນ້ຳມັນໝູໃສ່ເຂົ້າໄປ. ບໍ່ມີຕາກ້ອງລຳບາກໜ້ອຍໜຶ່ງເດີພີ່ນ້ອງເດີ. ເຂົ້າຜັດ ເຂົ້າຜັດ. ນີ້ທຸກຄົນ ອາຫານຂອງຕອນເຊົ້ານີ້ກໍຈະມີຂົ້ວໝາກແຂ້ງກັບນີ້ເຂົ້າຜັດເນາະ ກິນງ່າຍໆ ເຂົ້າຜັດ ແລ້ວມີໜັງງົວ ໜັງເຄັມນະ. ກິນງ່າຍໆນະທຸກຄົນ ຢູ່ຄົນດຽວເດ້. ໂອເຄ ໄປກິນເຂົ້າກັນ.